ສາມ. ສະບາຍດີເນາະ, ຕອນນີ້ເຮົາມາຢູ່ໂຄງການອິນທະສອນວັນເລ ຢູ່ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ຢູ່ຈຸດນີ້ເນາະ ຈະເປັນບ່ອນຈອດລົດ, ເຮົາຈົ່ງໄວ້ປະມານ 1 ເຮັກຕາ ຈະເປັນບ່ອນຈອດລົດ ແລ້ວກະມີປ້າຍຂອງບໍລິສັດຕ່າງໆ ທີ່ມາຮ່ວມພັດທະນານຳ. ຕອນນີ້ມີປະມານ 20 ປາຍປ້າຍເນາະ ແລ້ວກະຈະມີເອົາມາຕິດອີກ. ເນື້ອທີ່ໂຄງການຂອງພວກເຮົາຕອນນີ້ມີ 31 ເຮັກຕາເນາະ ແລ້ວຂ້າພະເຈົ້າຈົ່ງໄວ້ເພື່ອຈະພັດທະນາເອງປະມານ 10 ເຮັກຕາ. ໃນ 31 ເຮັກຕານີ້ ມີລູກຄ້າທີ່ຊື້ໄປແລ້ວປະມານ 80 ກວ່າຄົນເນາະ, ເຊິ່ງໃນນັ້ນກໍຈະເປັນ ສ່ວນຫຼາຍຈະເປັນລູກຄ້າທາງນະຄອນຫຼວງວຽງຈັນທີ່ຈະມາຊື້ເນາະ. ແຜນພັດທະນາຂອງພວກເຮົາ ເຮົາຈະແບ່ງເປັນຫ້າເຟສເນາະ. ເຟສແລກນີ້ຈະເຮັດດິນຈັດສັນແບ່ງຂາຍ, ເຟສທີສອງຈະເຮັດແຫຼ່ງທ່ອງທ່ຽວເຊີງອະນຸລັກເນາະ, ໃນນັ້ນກໍຈະມີຮ້ານກາເຟ, ມີຫ້ອງສະໝຸດ, ມີສວນຜັກອໍແກນິກ ແລ້ວກໍຈະມີສວນຊີວະນານາພັນເນາະ. ເຟສທີສາມຈະເປັນສູນຮຽນຮູ້ ແລະ ສົ່ງເສີມການສຶກສາ, ເຊິ່ງວ່າເຮົາມີຄອນເນັກຊັນກັບຍີ່ປຸ່ນ, ເຮົາຈະມີໂຮງຮຽນສອນພາສາຍີ່ປຸ່ນກັບພາສາອັງກິດ ເພື່ອສົ່ງແຮງງານ ແລ້ວກໍນ້ອງນັກຮຽນໄປຍີ່ປຸ່ນ. ເຟສທີສີ່ຈະເປັນເຮົາສ໌ແຄ ຫຼືວ່າທີ່ພັກ, ບ້ານພັກຕາກອາກາດສຳລັບຜູ້ສູງອາຍຸ ສາມາດມາເຊົ່າຢູ່ໄດ້ນະ. ເຟສທີຫ້າຈະເປັນດິຈິຕອນພາກ ຫຼືວ່າຈະເປັນສູນສົ່ງເສີມຂໍ້ມູນດິຈິຕອນ ຄຣິບໂຕເຄີເຣນຊີ ແລ້ວກະບິດຄອຍ ປະມານນັ້ນເນາະ. ເຊິ່ງວ່າເຮົາແບ່ງຂາຍດິນຈັດສັນແມ່ນລາຄາ 210,000 ກີບຕໍ່ຕາແມັດ, ຈ່າຍກ່ອນ 30 ເປີເຊັນ ແລ້ວກະຜ່ອນ 2 ປີບໍ່ມີດອກເບ້ຍ. ຄັນຈ່າຍສົດກໍຫຼຸດໃຫ້ 10 ເປີເຊັນ. ຕົວຢ່າງວ່າດິນ 20 ຄູນ 20 ກໍລາຄາ 84 ລ້ານກີບ. ຕົວຢ່າງວ່າ 20 ຄູນ 40 168 ລ້ານກີບ ປະມານນັ້ນ. ຕອນນີ້ ຕອນທີ່ຍັງວ່າງກໍຍັງບໍ່ຫຼາຍແລ້ວ ມີປະມານຫົກເຈັດຕອນເຈົ້າ. ລາຍລະອຽດຄ່າວໆປະມານນີ້. ໂຕປ່າຫັ້ນເນາະ ເຮົາຈະເຮັດເປັນອັນຮ້ານກາເຟ ໃຊ້ຊື່ວ່າ The Jungle Book Cafe ຈະມີຮ້ານກາເຟ ແລ້ວກໍມີຫ້ອງສະໝຸດຫຍັງປະມານນັ້ນເຈົ້າ. ຈຸດນີ້ຈະເປັນບ່ອນຈອດລົດ ແລ້ວກໍຈະມີສະຖານີຊາດລົດໄຟຟ້າໃສ່ນຳ.